ຕັກແຕ່ງງານກັບເຂົາເນາະ. ຫົວອີ່ຫຍັງນີ້? ໂອ້ຍ ຈະແມ່ນມາຂໍງ່າຍຂໍດາຍ ປານຂໍລູກໝານີ້ເນາະ. ຊິເຮົາຂໍຈັ່ງໃດຫັ້ນ? ກະຄົນບໍ່ເຄີຍມີເມຍເນາະ. ກະໄປຂໍນຳແມ່ເຂົາຕິລະ. ແມ່ຄັບ ທີ່ຜົມມາມື້ນີ້ ຜົມຢາກມາຄຸຍກັບແມ່ເລື່ອງສູ່ຂໍຕັກແຕ່ງງານຄັບ. ຖ້າມື້ໃດມຶງມີເງິນລ້ານ ມຶງຄ່ອຍມາຄຸຍກັບກູໃໝ່ເລື່ອງແຕ່ງງານ. ເລື່ອງຄວາມຊ່ວຍເຫຼືອທີ່ແມ່ໂຕຂໍມານັ້ນ ອ້າຍຍິນດີຊ່ອຍເຕັມທີ່. ຖ້າອ້າຍມີຫຍັງໃຫ້ໂຕຊ່ວຍ ໂຕສາມາດຊ່ອຍອ້າຍໄດ້ບໍ່? ບໍ່ມີບັນຫາເລີຍຄັບອ້າຍ. ແຜນມັນກໍມີຢູ່ວ່າ ໂຕຖືກທຳຮ້າຍບາດເຈັບສາຫັດ. ຄອບຄົວນີ້ເຂົາເປັນຄົນໃຈດີ. ໃນຂະນະທີ່ໂຕຮັກສາຢູ່ຫັ້ນ ໂຕກໍລັກຈອບເບິ່ງສູດແຈ່ວບອງເອົາມາໃຫ້ອ້າຍເລີຍ. ຜົມອົກຫັກຈາກຜູ້ສາວ ຜົມເລີຍຢາກໜີມາທ່ຽວໄກໆ. ຫົວອົກດຽວກັນເລີຍ. ມາ ດຽວອ້າຍແກ້ມັດໃຫ້. ເປັນຈັ່ງໃດກະພັກເຊົາຢູ່ບ້ານພໍ່ກ່ອນກະໄດ້. ສະບາຍໃຈຍາມໃດລະຄ່ອຍກັບ. ເຈົ້າຖືກຜູ້ສາວຖິ້ມມາບໍ? ຈົນວັນນີ້ບໍ່ມີນ້ອງ. ແມ່ຜູ້ສາວບໍ່ມັກຜົມຍ້ອນວ່າຜົມຈົນ. ຜູ້ສາວຜົມກໍເລີຍມາບອກເລີກ. ຜົມບໍ່ຢາກຂັດໃຈແມ່. ເຈັບບໍ່? ເຈັບ. ຄວາມຮັກ ມັນກໍຄືກັບການດຶງຢາງບ່ວງຂອງຄົນສອງຄົນນີ້ແຫຼະ. ຄົນທີ່ເຈັບ ກໍຄືຄົນທີ່ບໍ່ຍອມປ່ອຍ. ເຖິງຜົມຊິຈົນ ຜົມກໍເປັນຄົນທີ່ຮັກລູກສາວແມ່ອີ່ຫຼີເດ້ຄັບ. ຂົນຕາມຶງນີ້ ມັນແຂງແຮງດີເນາະ. ເປັນຫຍັງແມ່? ຂະໜາດໜ້າດ້ານໆ ມັນຍັງໂຜຂຶ້ນມາໄດ້. ຮັກມາຍ່ອມມາແຍ່ມແບບນີ້ ອ້າຍຄືຊິບໍ່ຕ້ອງການ ຝືນຮັກໄປໃນໃຈຄົງທໍລະມານ.